ໂອເຄ ສະບາຍດີ. ໂດຍ ສະບາຍດີ. ລົບກວນນ້ອງຊ່ວຍແນະນຳໂຕແດ່ ຊື່ ອາຍຸ ແລ້ວກະອາຊີບຫຍັງຢູ່? ໂດຍ ນ້ອງຊື່ດວງໃຈ ອາຍຸ 24 ປີ ອາຊີບເຮັດວຽກຢູ່ບໍລິສັດ. ເຈົ້າ ໃຈສາມາດເວົ້າພາສາຫຍັງໄດ້ແດ່? ພາສາລາວ ພາສາໄທ ແລ້ວກະເກົາຫຼີໜ້ອຍໜຶ່ງ. ໄດ້ເກົາຫຼີນຳເນາະ. ໂດຍ ຕອນນີ້ໃຈໂສດຢູ່ບໍ່ເຈົ້າ? ໂດຍ ນ້ອງໂສດຢູ່. ໂສດເນາະ. ແລ້ວໃຈຄິດແນວໃດກ່ຽວກັບການຄົບຫາ ຫຼື ການແຕ່ງງານກັບຄົນຕ່າງປະເທດ? ນ້ອງຄິດວ່າຄົນຕ່າງປະເທດຄ້າຍໆແບບເຂົາເຈົ້າອົບອຸ່ນດີ ແລ້ວກະອົບອຸ່ນ ມີຄວາມຮັກຫຼາຍນະ. ມີຄວາມຮັກຫຼາຍເນາະ. ແລ້ວກະຖ້າແບບວ່າໃຈມີຄົນໃນສັນຊາດທີ່ວ່າມັກເປັນພິເສດບໍ່? ຖ້າສົມມຸດວ່າໄຕ້ຫວັນ ຈີນ ຍີ່ປຸ່ນ ສິງກະໂປ ມາເລ ໃຈມັກຄົນສັນຊາດໃດ? ນ້ອງວ່ານ້ອງຮັບໄດ້ທຸກປະເທດ ຂໍແຕ່ເຂົາຈິງໃຈກັບນ້ອງ ຮັກນ້ອງ. ແລະຕອນນີ້ໃຈພ້ອມແລ້ວຫຼືບໍ່ສຳລັບການແຕ່ງງານ? ໂດຍ ພ້ອມແລ້ວ. ພ້ອມເນາະ. ລະເວລາວ່າງໃຈມັກເຮັດອີ່ຫຍັງເປັນພິເສດບໍ່? ງານອະດິເລກຫັ້ນນະ. ງານອະດິເລກ ນ້ອງມັກອອກໄປຫຼິ້ນ ໄປອອກກຳລັງກາຍ. ອອກກຳລັງກາຍເນາະ. ລະຄົນໃນຝັນຂອງໃຈເປັນຄືແນວໃດເຈົ້າ? ທາງດ້ານນິໄສ ແລ້ວກະຮູບຮ່າງ. ນິໄສດີ ແລ້ວກະສະເປັກນ້ອງວ່າມັກຄົນອວບໆ. ມັກຄົນອວບໆເນາະ. ລະອາຍຸສຳຄັນຢູ່ບໍ່? ມັກຄົນແກ່ກວ່າຕົວເອງປະມານຈັກປີ? ອາຍຸບໍ່ສຳຄັນ ໂດຍໃດ. ບໍ່ສຳຄັນເນາະ. ລະເປັນສິ່ງທີ່ສຳຄັນທີ່ສຸດໃນການແຕ່ງງານ ຫຼື ການມີຄວາມສຳພັນແບບຈິງຈັງແມ່ນຫຍັງ? ສິ່ງສຳຄັນ ນ້ອງວ່າຂໍແຕ່ເຂົາຮັກນ້ອງຈິງ ແລ້ວກະນ້ອງກະຮັກເຂົາ ເຊື່ອໃຈກັນ. ໂອເຄ ລະເດືອນໜຶ່ງໃຈມີຄ່າໃຊ້ຈ່າຍໝົດປະມານເທົ່າໃດເຈົ້າ? ປະມານ 4 ລ້ານ. 4 ລ້ານກີບເນາະ. ລະຖ້າວ່າມີຂໍ້ຄວາມຢາກສົ່ງເຖິງແຟນຕ່າງຊາດໃນອະນາຄົດ ໃຈຢາກເວົ້າຫຍັງນຳລາວ? ຖ້າຄົບກັນ ນ້ອງກໍຢາກໃຫ້ເຂົາຮັກນ້ອງຫຼາຍໆ ແລ້ວກໍນ້ອງກໍຮັກເຂົາຫຼາຍໆ. ເຈົ້າ ໜ້າຮັກຫຼາຍ. ລະໃຈມີຄວາມສາມາດຫຍັງພິເສດບໍ່? ຄືແບບວ່າ ມີຫຍັງທີ່ວ່າໃຈເຮັດເກັ່ງທີ່ສຸດຫັ້ນນະ ຄືແບບຄົວກິນ ຮ້ອງເພງ ຫຼື ຍາມວ່າງນ້ອງຈະມັກເຮັດກິນ. ມັກແຕ່ງກິນເນາະ. ແຕ່ງກິນເກັ່ງບໍ່? ໂດຍ ພໍໄດ້. ເຈົ້າ ລະພາຍຫຼັງທີ່ວ່າແຕ່ງງານແລ້ວເນາະ ໃຈພ້ອມບໍ່ທີ່ຈະໄປຢູ່ຕ່າງປະເທດກັບຜົວ? ໂດຍ ພ້ອມ. ພ້ອມເນາະ. ເຈົ້າ ແລ້ວກະພ້ອມບໍ່ທີ່ວ່າຈະຮຽນພາສາຕ່າງປະເທດ ຄືພາສາທີ່ວ່າຜົວໃຊ້? ໂດຍ ພ້ອມ. ພ້ອມເນາະ. ເຈົ້າ ອັນນີ້ກະຂໍຂອບໃຈຫຼາຍໆທີ່ວ່າມາສຳພາດກັບທາງລົມເນາະ. ໂດຍ ຂອບໃຈຄືກັນ. ໃສ່ເຮັດມິນິຮາດໃຫ້ເອື້ອຍແດ່. ເຈົ້າ ຂອບໃຈ. ໂດຍ. ໂຊພາສາເກົາຫຼີໄດ້ບໍ່ໜ້ອຍໜຶ່ງ? ໄດ້. 안녕하세요. ຂອບໃຈ 감사합니다. ກິນເຂົ້າ 밥 먹었어요. ເຈົ້າ ຂອບໃຈ.